ນ້ຳກິນບໍ່ລະ? ໂອ້ ມາແຕ່ອາບນ້ຳແລ້ວກະຫາບນ້ຳກິນເມືອ ແອວຢູ່ບໍ່ນ້ຳທຳມະຊາດຢູ່ແຄມປ່າ ຢູ່ແຄມນາພຸ້ນເດ້. ປ້າ ເຮືອນຢູ່ໄກເນາະ. ໂອ້ ເຮືອນຢູ່ນີ້ເຮືອນເນາະ. ໂອ້ ໄກເຕີບ. ໄປເອົານ້ຳຢູ່ພຸ້ນຄູ່ມື້ລະ. ໂອ້ ຮຽບຮ້ອຍ. ເອົາ ສະບາຍດີ ສະຫວັດດີທຸກຄົນເນາະ. ວິດີໂອນີ້ຖືວ່າພາພີ່ນ້ອງມາເລາະເບິ່ງບັນຍາກາດວິຖີຊີວິດຂອງຊາວບ້ານຫ້ວຍເຍີງອີກຄັ້ງໜຶ່ງພີ່ນ້ອງເອີຍ. ຫຼາຍອາທິດແລ້ວບໍ່ໄດ້ເຂົ້າມາເນາະ ມາເບິ່ງບັນຍາກາດໃນຍາມຄ່ຳໆ ທຸກຄົນເອີຍ. ຫຼັກເຄືອຂ່າຍອິນເຕີເນັດມືຖືສະເພາະມັນຈັ່ງໄດ້ ເຫັນຊີ້ຂຶ້ນຟ້າຢູ່ພຸ້ນ ສຽງແລງຢູ່ ຢູ່ພູ. ແຕ່ກີ້ບໍ່ມີເດ້ ສັນຍານອິນເຕີເນັດມືຖືຢູ່ບ້ານນີ້ ຍາກເດ້. ບ່ອນນີ້ເຂົາຊິປູກບ້ານໃໝ່ເດ້ ຍັງໄດ້ຫຼາຍຫຼັງຢູ່ເດ້ແຖວນີ້ ເປັນແປນ ແປນຄັກເລີຍແຖວນີ້. ບັນຍາກາດຊ່ວງນີ້ຖືວ່າເຂົ້າສູ່ການເຮັດໄຮ່ເຮັດນາຢ່າງຈິງຈັງແລ້ວຕອນນີ້ນະ. ກຳລັງມີການເພາະປູກເນາະ ຝົນກະຕົກແດ່ບໍ່ແດ່ຊ່ວງນີ້ນະ. ບາງຄົນຕົກກ້າຕົກຫຍັງກະ ມັນອອກແລ້ວມັນບໍ່ມີຝົນລົງມາ ອາທິດໜຶ່ງສອງອາທິດຕົກເທື່ອໜຶ່ງຝົນເດ້. ບັນຍາກາດນ້ອງໆ ເພິ່ນຫຼິ້ນຢ່າງມ່ວນຊື່ນ. ເປັນໝູ່ບ້ານຂອງຄົນຊົນເຜົ່າບລູ ຢູ່ໃນໝວດໝູ່ຂອງຕຣີ. ອາຊີບຫຼັກຂອງຊາວບ້ານຄືເຮັດນາ ເຮັດໄຮ່ ລ້ຽງງົວລ້ຽງຄວາຍ ເປັນພື້ນຖານຫຼັກໆ. ຊ່ວງນີ້ກະສັກເຂົ້າໄຮ່ ບາງຄົນກະດຳນາແລ້ວເດ້ພີ່ນ້ອງເອີຍ. ບັນຍາກາດຍາມມື້ແລງ ຜູ້ຄົນກໍກຳລັງຈະຕຽມທະຍອຍກັບມາຈາກໄຮ່ຈາກນາ ຈາກປ່າຈາກດົງ ຈາກການໄປຊອກຢູ່ຫາກິນຕາມແຫຼ່ງອາຫານຕາມທຳມະຊາດ. ໄຟຟ້ານີ້ຖືວ່າດຶງເຂົ້າມາຮອດໝູ່ບ້ານແລ້ວ ແຕ່ວ່າບໍ່ຮູ້ວ່າໃຊ້ແລ້ວຫຼືຍັງ. ສະບາຍດີ. ໄຟຟ້ານີ້ເພິ່ນເປີດໃຫ້ໃຊ້ແລ້ວບໍ່ດຽວນີ້? ຍັງ. ຍັງເນາະ. ໂດຍ. ອໍ ສະແດງວ່າດຶງສາຍມາໄວ້ກ່ອນ. ໂດຍ. ດຶງສາຍມາໄວ້. ອັນນີ້ເຮືອນແມ່ບໍ່? ເຮືອນລູກ. ເຮືອນລູກສາວ. ໂດຍ. ເພິ່ນເອົາເຂົ້າແລ້ວບໍ່ນີ້? ເອົາເຂົ້າໄວ້ແລ້ວບໍ່ໄຟນີ້? ຍັງເນາະ. ຍັງໝົດບ້ານນີ້. ໂດຍ ໂດຍ. ມີແຕ່ສາຍໃຫຍ່ຊື່ໆເນາະ ສາຍໃຫຍ່ໆຕາມຫຼັກນີ້. ອໍ ສາຍໃຫຍ່ໆຕາມຫຼັກນີ້. ຈັກປີໃດເດືອນໃດເຂົາຢາກເຮົາຢູ່ເຮືອນນີ້. ໂດຍ. ເອົ້າ ບໍ່ດົນດອກ ບໍ່ເກີນປີນີ້ດອກ ກໍຄືຊິໄດ້ດອກ. ເຮືອນແມ່ຍັງໃຊ້ໂຊລາເຊວນີ້ເນາະ. ໂດຍ. ໃຊ້ໂຊລາເຊວນີ້ ໂອ້ ແຜ່ນບັກໃຫຍ່ແລ້ວເນາະ. ແຈ້ງ ນີ້ໃຊ້ຈາກໄມ້ໄຜ່. ສອດແຈ້ງແລ້ວບໍ່ໄຕ້ນີ້ແມ່? ສອດແຈ້ງ. ໂອ້ ໃຊ້ໄມ້ໄຜ່ເດ້ໂຕນີ້ເດ້. ໂດຍ ໃຊ້ໄມ້ໄຜ່ເນາະ. ຕໍ່ໃສ່ໄມ້ໄຜ່ ໃສ່ໄມ້ໄຜ່ ໄມ້ໄຜ່ເພຢູ່ບໍ່ໄດ້. ຕໍ່ເຂົ້າຢູ່ນີ້. ກາງຄືນມາລະໄຕ້ ກາງເວັນມາຊາກ. ໂດຍ ຂອບໃຈແມ່ເດີ. ຕົ້ນມະຂາມຕົ້ນໃຫຍ່ນີ້ຕັດແລ້ວ ຖືກສາຍໄຟເນາະ ຍັງເຫຼືອແຕ່ກະຕໍມັນ. ປາໂທ້ ຕົ້ນໃຫຍ່ພິລຶກເລີຍເດ້. ບັນຍາກາດໝູ່ບ້ານນີ້ຖືວ່າຍັງເປັນບ້ານທີ່ວ່າເຮືອນນີ້ຍັງຫ່າງໆກັນຢູ່ແຖວນີ້ນະ ຍັງຕັ້ງໄດ້ຫຼາຍຫຼັງຢູ່ເດ້ເຮືອນນີ້. ບ່ອນນີ້ກໍພຽງຢູ່ ແລ້ວກໍຢູ່ບ່ອນນີ້ນີ້ກໍຍັງໄດ້ຢູ່ນີ້. ຊາວບ້ານບາງຄອບຄົວກໍຢາກຕຳເຂົ້າດ້ວຍຄົກມື ບາງຄອບຄົວກໍໄປສີພຸ້ນແຫຼະ ໄປສີຢູ່ໃນເມືອງພຸ້ນແຫຼະ ເພາະວ່າໝູ່ບ້ານນີ້ຫ່າງຈາກຕົວເມືອງປະມານ 4 ກິໂລແມັດ 5 ກິໂລແມັດປະມານນັ້ນ. ໂອ້ ມ້າງບໍ່ມີນ້ຳ. ໂດຍ ມາຫາບຢູ່ໄກເນາະ. ແມ່ນ. ເພື່ອຮອດເຮືອນ ຢູ່ໂນ່ນພຸ້ນບໍ່ເຮືອນນະພໍ່? ແມ່ນ. ໂອ້ ຢູ່ໂນ່ນ. ຜ່ານປ່າອີກ. ໃຄໄດ້ມີປ່າ ຄັນບໍ່ມີປ່າໃນຮ້ອນໃນນີ້ເນາະ ອາກາດ. ມີປ່າເຢັນໆ ໃນຍ່າງເຂົ້າບ່ອນນີ້. ໂອ້ ເພື່ອ ແມ່ເອົາລູກແມ່ເອົາແລ້ວຫາບບໍ່ໄດ້ ນ້ຳມັນໄກພຸ້ນ. ໂດຍ ຫາບນ້ຳຕາງເມຍເນາະ. ດີ ດີ ດີ. ໂອ້ ທາງເມືອບ້ານຜ່ານປ່ານີ້ຈະຮອດໝູ່ບ້ານ ປະມານ 100 ແມັດ 100 ປາຍນີ້ແຫຼະໄປນີ້. ເປັນອີກໜຶ່ງຈຸດບ່ອນເພິ່ນມາໃຊ້ນ້ຳໃຊ້ໃນ ອາບນ້ຳອາບໃນ ແລ້ວກະຕັກເອົາເມືອໄວ້ດື່ມ ເພາະວ່ານ້ຳອອກຈາກປ່ານີ້ຕະຫຼອດ 24 ຊົ່ວໂມງ ຕະຫຼອດປີ ຕະຫຼອດແລ້ງ ບໍ່ມີແຫ້ງ ບໍ່ມີເຫືອດເນາະ ໃສເຢັນຕະຫຼອດເວລາ. ໂອ້ ໄດ້ຍິນສຽງກົບ ໄດ້ຍິນບໍ່ພີ່ນ້ອງ? ອັບ ອັບ ອັບ. ກົບຫຼາຍຂະໜາດພີ່ນ້ອງ ຢູ່ນີ້. ໄດ້ຍິນບໍ່ພີ່ນ້ອງ? ທົ່ງນາຢູ່ທາງພຸ້ນ ງົວຫຼາຍຂະໜາດເລີຍຢູ່ບ່ອນນີ້. ແສງແດດກຳລັງສາດສ່ອງ ກຳລັງຈະວິດປາຍໄມ້ລະ. ເຂົາບໍ່ທັນໄດ້ດຳເລີຍ ມີການຫວ່ານກ້າແລ້ວຢູ່ຫັ້ນ ກ້າຍາວເຕີບແລ້ວ. ຄ່ຳໆ ສ່ຳນີ້ລະມີຄົນລົງມາຕັກນ້ຳຕັກໃນ ມາໃສ່ນ້ຳໃສ່ໃນຢູ່ນີ້ຫຼາຍໆ ໄດ໋. ຈະມີສອງຄຸ້ມໝູ່ບ້ານນີ້ ຄຸ້ມໜຶ່ງລະໄປທາງນີ້ ແລ້ວຄຸ້ມໜຶ່ງກະຂຶ້ນໄປທາງເທິງນັ້ນ ໄປທາງຂວາ ຄຸ້ມສອງໄປທາງຊ້າຍ. ຕົວນ້ຳນີ້ຕອບໂຈດໃຫ້ຊາວບ້ານໄດ້ດີທີ່ສຸດເລີຍ ເປັນທຳມະຊາດດີ. ກັບໄປພຸ້ນແລ້ວ ແລ້ວກໍກັບຂຶ້ນເມືອບ້ານ. ລູກສາວບໍ່ນັ້ນນະ? ລູກສາວເພິ່ນມາຕາມຫຼັງ.